12 ລ້ານ ໄມ່ຄຸ້ມຄ່າ ເພາະຊື້ສິນຄ້າຈີນ. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍ. ບ່າວສົມໝາຍມີຄລິບຄລິບໜຶ່ງ ຊິມາຣີແອັກຊັນໃຫ້ພີ່ນ້ອງເບິ່ງເນາະ. ຈີນກັອບຂອງໄທພີ່ນ້ອງ, ນັ້ນກໍຄືຈີນກັອບລົດໄຖນາເດີນຕາມເນາະພີ່ນ້ອງເນາະ, ທີ່ວ່າກັອບປີ້ຂອງໄທ ທີ່ອາທີເນາະ, ລົດໄຖອາທີ ຈີນກັອບປີ້ເໝືອນມາກພີ່ນ້ອງ. ດຽວບ່າວສົມໝາຍຊິພາໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງ, ໄປ. ສະບາຍດີ, ພົບພໍ້ກັບບ່າວໄຊຄືເກົ່າມື້ນີ້ເນາະ. ມື້ນີ້ບ່າວໄຊຊິມາຣີວິວລົດໄຖນາຂອງຈີນທີ່ກັອບປີ້ຂອງຈາກປະເທດໄທ. ນີ້ຄືຂອງຈີນພີ່ນ້ອງ, ໃຫ້ພີ່ນ້ອງເບິ່ງນີ້ເນາະ. ເຂົ້າຮ້ານສ້ອມແລ້ວພີ່ນ້ອງ, ຊື້ມາບໍ່ເຖິງ 3 ປີສ້ອມອີກແລ້ວພີ່ນ້ອງ. ນີ້ຄືລົດຈີນພີ່ນ້ອງ, ກັອບປີ້ຈາກປະເທດໄທ. ນີ້ມາຖາມຊ່າງເພິ່ນເນາະ. ສະບາຍດີ. ເຈົ້າ ສະບາຍດີ. ອ້າວ ຢາກຖາມຊ່າງນີ້ ລົດນີ້ກັອບປີ້ຂອງຈີນບໍ່ນີ້? ແມ່ນ. ປາໂຕ ນີ້ບໍ່ແມ່ນຂອງໄທບໍ່ນີ້? ມັນກະບໍ່ແມ່ນຂອງໄທແຫຼະ, ມັນຂອງຈີນ ມັນກັອບປີ້ມາ. ອັນນີ້ຫັ້ນ ແມ່ນບໍ່? ນີ້ພີ່ນ້ອງ ຄືກັອບປີ້ພີ່ນ້ອງ, ລົດຈີນນີ້ຄືທຳເໝືອນຂອງໄທ ຄືອາທີ ແຕ່ບໍ່ເໝືອນອາທີພີ່ນ້ອງ. ເບິ່ງແດ່ ສີກະຕົກເສົ້າໝອງຢູ່ຄືຈັ່ງຊີ້ພີ່ນ້ອງ. ທຳເໝືອນທຸກຢ່າງ ແຕ່ຄຸນນະພາບຂອງລົດບໍ່ໄດ້ພີ່ນ້ອງ. ນີ້ຄືຢູ່ຮ້ານຊ່າງເພິ່ນສ້ອມ ກຳລັງສ້ອມຕອນນີ້ເນາະ, ຄືທາງບ່າວຕຸນເພິ່ນກຳລັງສ້ອມ. ນີ້ຄືລົດຈີນທີ່ກັອບປີ້ຈາກໄທ. ໂຕຂອງຫຍັງນີ້? ລຸ້ນແບບ ອາທີ ອາທີເນາະ. ແມ່ນ ອາທີ. ເບິ່ງແດ່ພີ່ນ້ອງ, ຈັກກັບເຄື່ອງກໍບໍ່ຄືກັນ, ຊຶມນ້ຳມັນເຕັມເບິດພີ່ນ້ອງ. ອັນນີ້ຫັ້ນ ຫາກະເຂົ້າຮ້ານສ້ອມ ແຕ່ວ່າບໍ່ທັນໄດ້ລ້າງໄດ້ຫຍັງໃຫ້ເພິ່ນ. ແມ່ນບໍ່? ເຫັນມັນຕິດຕົມຕິດໂຄນແບບນີ້ກະຍັງບໍ່ທັນໄດ້ເຮັດດີ. ແຕ່ວ່າທີ່ເຈົ້າເຫັນນີ້ ຄຸນນະພາບຂອງຈີນກັບໄທນີ້ ມັນແຕກຕ່າງກັນບໍ່? ມັນກໍແຕກຕ່າງກັນ. ທີ່ເຈົ້າເປັນຊ່າງຊີ້ນະ ຂ້ອຍຖາມນີ້ນະ. ແຕກຕ່າງກັນ ແຕກຕ່າງກັນຫຼາຍ. ແຕກຕ່າງກັນຫຼາຍບໍ່? ແມ່ນ. ຄຸນນະພາບອີ່ຫຍັງກໍບໍ່ຄືກັນບໍ່? ບໍ່ຄືແລ້ວ. ເອົາ ເຄື່ອງພາຍໃນຂອງມັນນີ້ ທີ່ເຈົ້າສ້ອມມານີ້ ກໍບໍ່ຄືຂອງໄທບໍ່? ມັນກໍບໍ່ຄືແຫຼະ. ຄົນລະແບບບໍ່? ມັນກໍຄືກັນ ແຕ່ຄຸນນະພາບມັນບໍ່ຄືກັນ. ໂອ້ ພີ່ນ້ອງ ນີ້ຄືຈາກປາກຊ່າງເອງເນາະ, ເພິ່ນທີ່ເພິ່ນສ້ອມຂອງຈີນຕອນນີ້ ຄືລົດໄຖນາພີ່ນ້ອງ ທີ່ກັອບປີ້ ຢາກໃຫ້ເໝືອນຂອງໄທ ຢາກໃຫ້ຄົນລາວນິຍົມໃຊ້ຂອງໄທ ແຕ່ຄົນລາວຕອນນັ້ນເພິ່ນບໍ່ມີເງິນພຽງພໍສຳລັບຊື້ຂອງໄທ ເພິ່ນກໍເລີຍຊື້ຂອງຈີນມາເນາະ, ແຕ່ຄຸນນະພາບສຸດທ້າຍກໍໄດ້ມາສ້ອມຢູ່ດີເນາະ. ແມ່ນບໍ່ ບ່າວຕຸນ? ແມ່ນໆໆ. ນີ້ເບິ່ງເອົາລອບໆ ຄືພີ່ນ້ອງນີ້ ລຽນແບບກັອບປີ້ທຸກຢ່າງ ແຕ່ຄຸນນະພາບບໍ່ໄດ້ພີ່ນ້ອງເດີ. ນະປັດຈຸບັນນີ້ຄົນລາວເຂົາເຈົ້າບໍ່ໄດ້ໂງ່ຄືສະໄໝກ່ອນແລ້ວພີ່ນ້ອງເນາະ, ແພງປານໃດເພິ່ນກໍເອົາຂອງໄທແຫຼະພີ່ນ້ອງນີ້, ເພາະວ່າຂອງຈີນນີ້ຊື້ມາກໍບໍ່ຄຸ້ມ, ປີ 2 ປີ 3 ປີກໍຄືມາສ້ອມ. ເບິ່ງກະສີກໍຮູ້ພີ່ນ້ອງ, ສີລົດນີ້ ແປັບດຽວກໍສີຕາຍເບິດແລ້ວ. ແຕ່ຂອງໄທນີ້ ໂອ້ 10 ປີຍັງແດງອ່ອງຕ້ອງຢູ່. ອັນນີ້ຄືລຽນແບບອາທີ. ນີ້ຄືລຽນແບບອາທີບໍ່ ບ່າວຕຸນ? ແມ່ນ. ອໍ ຢາກທຳໃຫ້ກັອບປີ້ໃຫ້ເໝືອນທຸກຢ່າງເນາະ. ແມ່ນ ເບິ່ງແດ່ພີ່ນ້ອງເນາະ. ແຕ່ວ່າຄຸນນະພາບກໍຄືສູ້ຂອງໄທບໍ່ໄດ້. ບໍ່ໄດ້ເລີຍເນາະ. ນີ້ຄືປາກຈາກຊ່າງພີ່ນ້ອງ, ຂະໜາດຊ່າງເພິ່ນກໍສູ້ຂອງໄທບໍ່ໄດ້. ກໍສົມມຸດວ່າໃຫ້ເຈົ້າໄປຊື້ນີ້ ເຈົ້າຊິຊື້ບໍ່ຂອງຈີນຊຸມື້ນີ້? ມື້ນີ້ບໍ່? ແມ່ນ. ຄັນວ່າຊຸມື້ນີ້ຂ້ອຍກໍຊິຊື້ຂອງໄທພຸ້ນແຫຼະ ອາທີ. ຂອງໄທເລີຍບໍ່? ຫຼືວ່າເຊັບທີທີ່ມັນອອກໃໝ່. ໂອ້ ຊື່ວ່າເຈົ້າກໍເປັນຊ່າງ ເຈົ້າກໍໝັ້ນໃຈຂອງໄທເລີຍແຫຼະເນາະ. ແມ່ນ. ຄືວ່າຂອງໄທນີ້ຄືຄຸນນະພາບນີ້ແນ່ນອນ 100% ແນ່ນອນ 100%. ໂອ້ ຂະໜາດຊ່າງເພິ່ນກໍຍັງຢາກໃຊ້ຂອງໄທພີ່ນ້ອງ, ເພາະຂອງຈີນນີ້ສ້ອມແຕ່ລະ ເຫັນມານີ້ ລົດໄຖນີ້ສ້ອມສອງເຄື່ອງເລີຍພີ່ນ້ອງ. ນີ້ຄືເຄື່ອງນີ້ ນີ້ ສະບາຍດີ ສະບາຍດີ. ສະບາຍດີ. ນີ້ກໍຊ່າງຜູ້ໜຶ່ງອີກເນາະ, ນີ້ກໍສ້ອມລົດຈີນອີກພີ່ນ້ອງ. ນີ້ຄືຈີນອີກແຫຼະນີ້ ໄດ້ມາສ້ອມລົດໄຖນາເນາະ. ແມ່ນ. ນີ້ຍີ່ຫໍ້ລຸ້ນເກົ່າໆບໍ່ນີ້ ບ່າວຕຸນ? ໂອ້ ລຸ້ນເກົ່າ ມັນຊິເປັນ ຄັນຄືຂອງໄທມັນກໍຊິຄ້າຍໆໂກເດັນໂບ. ໂກເດັນໂບລຸ້ນເກົ່ານະບໍ່? ແມ່ນ ແຕ່ບໍ່ແມ່ນໂກເດັນໂບອັນນີ້. ນີ້ຄືຂອງຈີນ. ແມ່ນ ຂອງຈີນອີກແຫຼະ. ໂຄອິໂນະ. ໂອ້ ພີ່ນ້ອງເນາະ ນີ້ຄືຂອງຈີນ ເອົາມາສ້ອມອີກແລ້ວພີ່ນ້ອງ ສອງຄັນເນາະ ໃນຮ້ານເພິ່ນນີ້ເນາະ. ແມ່ນ. ນີ້ສອງຄັນທີ່ເພິ່ນສ້ອມມື້ນີ້ ມື້ວານເພິ່ນກໍສ້ອມໄປອີກແລ້ວສອງຄັນ ຄືຂອງຈີນເນາະ. ສອງຄັນ ຊ່າງຄືເກົ່າ ສອງຊ່າງຄືເກົ່າປະຈຳ ຊ່າງກໍຊ່າງໃນບ້ານພີ່ນ້ອງ ແຕ່ຄຸນນະພາບນະເກຣດເອພີ່ນ້ອງ ເພາະວ່າເພິ່ນຮຽນມາຈາກໃນເມືອງ ຈາກປະເທດໄທເດ້ເນາະ. ໂດຍ ເພິ່ນຮຽນມາຈາກປະເທດໄທ 2 ປີເພິ່ນວ່າ ເພິ່ນກໍມາຕັ້ງຮ້ານຢູ່ບ້ານເພິ່ນເນາະ ເຮືອນເພິ່ນກໍເບິ່ງພີ່ນ້ອງ ຫຼັງງາມໆເດ້ພີ່ນ້ອງ ນ້ຳພັກນ້ຳແຮງຈາກປະເທດໄທເດ້ນີ້ ຂອງເພິ່ນແມ່ນບໍ່ຊ່າງ? ເປະເລີຍ ເນາະ ນ້ຳພັກນ້ຳແຮງຈາກປະເທດໄທແຫຼະ ເພິ່ນໄດ້ຮຽນຈົບ ກັບຈົບແລ້ວພີ່ນ້ອງ ເພິ່ນໄດ້ມາຕັ້ງຮ້ານສ້ອມລົດໄຖນາພີ່ນ້ອງ. ເຮືອນກັບຮ້ານກໍຕິດ ເຮືອນກໍມາກໍເຮືອນຮ້ານກໍແລ້ວພີ່ນ້ອງນີ້ ທຳມະຊາດບ້ານນອກ ບໍ່ໄດ້ເມືອງ ບໍ່ໄດ້ຫຼູຫຼາ ນີ້ຢູ່ທົ່ງໄຮ່ທົ່ງນາ ແຕ່ຊ່າງບ້ານນອກ ແຕ່ຄວາມຄຸນນະພາບເກຣດເອພີ່ນ້ອງ. ຄິດເບິ່ງນີ້ ສ້ອມລົດໄຖນີ້ ບໍ່ໄດ້ສ້ອມຂອງໄທເນາະ ບ່າວຕຸນເນາະ ສ້ອມຂອງຈີນ. ແມ່ນ ນັ້ນ ພີ່ນ້ອງເບິ່ງເອົານີ້ ຂອງຈີນ ຄວາມຢາກໃຫ້ຄົນລາວນິຍົມໃຊ້ຈັ່ງໃດ ຊື້ມາຈັ່ງຊີ້ເຖິງ 3-4 ປີພີ່ນ້ອງ ນ້ຳມັນເຕັມ ນີ້ ຄິດເບິ່ງ ນ້ຳມັນຊຶມເບິດເລີຍເດ້. ໃຫ້ສັງເກດນີ້ ໝໍ້ກອງນີ້ພີ່ນ້ອງນີ້ ໝໍ້ກອງນີ້ ມັນຍັງບໍ່ຄືຂອງໄທເນາະ. ແມ່ນ ແນວນີ້ເບິ່ງເອົາໝໍ້ກອງນີ້ພີ່ນ້ອງນີ້ ສັງເກດໝໍ້ກອງນີ້ ໝໍ້ກອງນີ້ມັນກໍເປັນຈຸດພິເສດອີກແບບໜຶ່ງອັນນີ້ ເນາະ ຖ້າຂອງໄທມັນຊິນຽນກວ່ານີ້ເນາະ. ແມ່ນ ຊິເບິ່ງງ່າຍກວ່ານີ້ ເບິ່ງແດ່ພີ່ນີ້ ພວກນ້ຳມັນກໍຊຶມເຂົ້າເບິດພີ່ນ້ອງເນາະ. ຄັນຂອງໄທກໍລຸ້ນ 3-4 ປີນີ້ຍັງໃໝ່ອ່ອງຕ່ອງເລີຍເນາະ. ຍັງໃໝ່ອ່ອງຕ່ອງ. ໂອ້ຍ ນີ້ແຫຼະພີ່ນ້ອງ ຈາກປາກຊ່າງເພິ່ນກໍຍັງສ້ອມແຕ່ຂອງຈີນ ຂອງໄທບໍ່ໄດ້ສ້ອມ ນານໆຊິມາທີໜຶ່ງລົດໄທເນາະ. ນີ້ຄືກັອບປີ້ຂອງແທ້ເລີຍພີ່ນ້ອງ ທຳໃຫ້ເໝືອນທຸກຢ່າງ ແຕ່ຄຸນນະພາບບໍ່ໄດ້ຄືຂອງໄທ ຂອງຍີ່ປຸ່ນເນາະ. ນີ້ຊ່າງເພິ່ນກະເມື່ອຍແຫຼະພີ່ນ້ອງເອີຍ ສ້ອມເບິດມື້ເບິດເວັນກະບໍ່ແລ້ວຈັກເທື່ອ ປະກອບເຂົ້າແລ້ວເປັນທັງຂ້າງໃນເນາະ ເຫຼືອແຕ່ປ່ຽນຫຍັງນະ ປ່ຽນຫຍັງນະບັດນີ້? ອັນນີ້ມັນປ່ຽນຊີນ ຊີນເນາະ ມັນຊຶມເນາະ ນັ້ນບໍ່ກ່ຽວພີ່ນ້ອງນີ້ ແຕ່ເຄື່ອງນີ້ເພິ່ນຜ່າອອກມາລຽບຮ້ອຍ ເພິ່ນປ່ຽນຫົວຫຍັງນະ ຫົວສູບບໍ່? ປ່ຽນ ປ່ຽນຊ່ວງຝາສູບ ຊ່ວງຝາສູບ ແຫວນ ປ່ຽນແຫວນ ປ່ຽນກ້ານ ໂອ້ ທຸກຢ່າງບໍ່ໄດ້ປ່ຽນນະ ເກືອບທັງຊຸດເນາະ ພາຍໃນເນາະ ເກືອບທັງຊຸດ ນະ ເບິ່ງຕິພີ່ນ້ອງ ປອກຍັງແຕ່ມີປອກໃໝ່ ເກືອບທັງຊຸດພີ່ນ້ອງນີ້ ເບິ່ງເອົານີ້ ຄືລົດຈີນພີ່ນ້ອງ ຢາກໃຫ້ຄົນລາວນິຍົມຊື້ ຖາມວ່າມັນແພງບໍ່ ບ່າວຕຸນ ຫົວຈັ່ງຊີ້ແພງບໍ່? ຄ້າຍໆກັບຂອງໄທມັນໃກ້ຄຽງກັນບໍ່? ສະເພາະຫົວມັນນີ້ ເຄື່ອງມັນນີ້ນະ ສະເພາະເຄື່ອງ ສະເພາະເຄື່ອງ ຫຼາຍຫັ້ນແຫຼະ ຕ່າງກັນຫຼາຍ ອາໄຫຼ່ທາງໃນ ບໍ່ ໃນຫົວມັນນີ້ ເຈົ້າເຮົາໄປຊື້ໃໝ່ໃນຮ້ານນີ້ ຂອງໄທກັບຂອງຈີນນີ້ ມັນກະ ແຕກຕ່າງກັນບໍ່? ແຕກຕ່າງກັນແຫຼະ ລາຄາ ສົມມຸດວ່າຂອງຈີນ ລາຄາຢູ່ລາວຕອນນີ້ຈັກໝື່ນ ຈັກລ້ານ? ຖ້າທຽບເປັນເງິນໄທກະ ລຸ້ນນີ້ກະຊິຢູ່ປະມານ 20,000 ນິດ ໆ ເອີ 20,000 ນິດໆ ແມ່ນ ຖ້າຂອງໄທເດ້ ເຂົາ RT ຈັ່ງຊີ້ ZT ຈັ່ງຊີ້ 3 ປາຍ 38 39 ພຸ້ນເນາະ ປາຍຫຼາຍໆ ເກືອບ 4 ພຸ້ນແຫຼະ ນະ 38 ກໍຖາມບ່າວນັອດພຸ້ນນະ 38 ຫຼຸດໄດ້ນະ ລາຄາເຕັມ 39 ນີ້ພີ່ນ້ອງ ຄວາມແຕກຕ່າງຂອງລົດຈີນກັບໄທເນາະ ແຕກຕ່າງກັນເປັນໝື່ນ ເກືອບ 20,000 ແຕ່ຄຸນນະພາບກໍບໍ່ໄດ້ຄືຈັ່ງຊີ້ແຫຼະ 3 ປີສ້ອມຈັ່ງຊີ້ ນີ້ສ້ອມ ບໍ່ແມ່ນສ້ອມເດ້ ຮອບທີສອງແຫຼະຄັນນີ້ພີ່ນ້ອງ ເພິ່ນຊິມາສ້ອມ ເບິ່ງເອົານີ້ ທຳເໝືອນທຸກຢ່າງ ເບິ່ງເອົານີ້ ແຕ່ຄຸນນະພາບມັນນີ້ ແຖວນີ້ນ້ຳມັນເຄື່ອງ ນ້ຳມັນຊຶມເບິດ ທຸກນັອດທຸກຫຍັງກໍແລ້ວແຕ່ເນາະ ຊຶມອອກເບິດ ປານນັ້ນມັນຍັງວ່າຂອງຈີນດີເນາະ ຖາມວ່າບ່າວໄຊຊິຊື້ບໍ່ຂອງຈີນ ບ່າວໄຊກ້າພູດເລີຍວ່າບໍ່ຊື້ແລ້ວພີ່ນ້ອງ ເພາະວ່າຄຸນນະພາບເຫັນແບບນີ້ກະບໍ່ຄຸ້ມຄ່າເງິນເນາະ ເຖິງຊິຖືກກໍແລ້ວແຕ່ ມັນກໍບໍ່ຖືກເດ້ 20,000 ບາດເນາະ ມັນກໍບໍ່ຖືກແລ້ວ ບໍ່ຖືກເດ້ 20,000 ບາດ ບໍ່ແມ່ນເງິນແບບວ່າເງິນ ກະຕີເປັນເງິນກີບ ຫ້ວຍ ບໍ່ແມ່ນ 20 ລ້ານພຸ້ນບໍ່ນີ້ ຫົວໜຶ່ງນີ້ເນາະ 20 ລ້ານພຸ້ນເດ້ເນາະ 20,000 ພຸ້ນແຫຼະ ປາໂຕ ເປັນບໍ່ທັນຖືກໆເດ້ ເງິນ 20 ລ້ານນີ້ ຊື້ລົດວີໂກ້ໄດ້ຫ້າຄັນພຸ້ນໄດ໋ 20 ລ້ານ ເປັນເງິນໄທເນາະ ກໍເປັນເງິນໄທນີ້ ລົດຫຼູພຸ້ນໄດ໋ນີ້. ນີ້ແຫຼະພີ່ນ້ອງ ຄືລົດຈີນຄຸນນະພາບບໍ່ໄດ້ ຍ້ອນວ່າຫຍັງ ຄືຈີນແບບກັອບປີ້ທຸກຢ່າງ ແຕ່ຄຸນນະພາບບໍ່ໄດ້ ລາວກໍບໍ່ຊື້. ແຕ່ກີ້ຈະມາຫຼອກຂາຍແຕ່ຄົນລາວເນາະ ນຳເຂົ້າແຕ່ປະເທດລາວ. ຊຸມື້ນີ້ຈີນມາຂາຍຂອງໄທແມ່ນບໍ່? ຊຸມື້ນີ້ ຮ້ານຈີນມາຂາຍຂອງໄທໄດ໋ດຽວນີ້ ຂາຍພວກຫຍັງນະ RT ພວກ ZT ເນາະ RT ZT ນີ້ຕົວໃໝ່ນີ້ ມີແຕ່ຮ້ານຈີນມາຂາຍພີ່ນ້ອງ. ເພາະວ່າຂະໜາດຈີນປະເທດຕົວເອງຍັງຍອມຮັບຂອງຕົວເອງບໍ່ໄດ້ ຫັນມາຂາຍສິນຄ້າໄທພີ່ນ້ອງ ເພິ່ນກໍຍັງເຊື່ອໝັ້ນຂອງໄທຈີນນະພີ່ນ້ອງ. ເອົາລະພີ່ນ້ອງ ບ່າວໄຊຈົບຄລິບພຽງສ່ຳນີ້ເນາະ.